ມີບໍ່ແບບສະເປັກແບບມັກຜູ້ຊາຍແບບວ່າເຫັນແລ້ວມັກນະ ມີບໍ່? ເຫັນແລ້ວມັກຫັ້ນຫວາ? ໂດຍ ມັກຈັ່ງໃດ ແບບເອົາງ່າຍຄືຢາກໄດ້ສາມີເປັນຄົນແບບນັ້ນແບບນີ້ນະ. ກໍແນວຄິດກໍຢາກໄດ້ແບບວ່າ ຖ້າວ່າເຂົາມາດູແລເຮົາ ເບິ່ງຄອບຄົວເຮົາໄດ້ ກໍສາມາດແບບວ່າເຂົ້າໃຈກັນໄດ້ຫັ້ນນະ. ໂອ້ ແບບເວົ້າກັນເຂົ້າໃຈກັນຫັ້ນນະ. ກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ໝົດສູ່ຜູ້ສູ່ຄົນເນາະ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງບ່າວສີລັດຄືເກົ່າເດີເນາະ. ມື້ນີ້ທຸກຄົນ ບ່າວສີລັດກໍເດີນທາງມາທີ່ເຊໂນເນາະ ຫຼືວ່າຕະຫຼາດເຊໂນນັ້ນເອງທຸກຄົນເນາະ. ຄືມາຖ່າຍຄລິບຖ່າຍສາວເປີດໃຈເນາະ, ແຕ່ວ່າເປີດໃຈໃນຮອບນີ້ກໍຄືເປັນສາວໂສດລຸ້ນໃຫຍ່ທຸກຄົນເນາະ, ແຕ່ວ່າເພິ່ນນີ້ຍັງຜູ້ຈົບຜູ້ງາມເນາະ. ສຳລັບຜູ້ໃດທີ່ແບບວ່າມອງຫາສາວໂສດສາວລາວອາຍຸໄວປະມານ 30 40 ນີ້ ແນະນຳເປັນຄົນນີ້ເລີຍເດີເນາະ. ຄືເພິ່ນນີ້ມີໜ້າທີ່ການງານ ມີອາຊີບຫຼັກເປັນຂອງຕົວເອງເນາະ. ຖ້າວ່າໄດ້ຄົບຫາກັນແລ້ວກໍຊິພາຫາພາສ້າງໄປນຳກັນໄດ້ຫັ້ນແຫຼະທຸກຄົນເນາະ. ແຕ່ວ່າໃນການເປີດໃຈຂອງເພິ່ນນີ້ ເພິ່ນຈະມັກຄົນແບບໃດ ນິໄສແບບໃດ ຫຼືອາຍຸຫຼາຍປານໃດເນາະ, ມີແຕ່ວ່າເຂົ້າຟັງຮັບຊົມຄລິບນີ້ໄປນຳກັນທຸກຄົນເນາະ. ຖ້າເກີດວ່າໜຸ່ມໂສດຄົນໃດຮັບໄດ້ ຫຼືວ່າຢາກໂອ້ຢາກລົມ ກໍສາມາດທັກທາຍເຂົາໄດ້ ເພາະວ່າເພິ່ນນະຊິມີເຟສ ແລ້ວກໍມີວັອດແອັບໃຫ້ທຸກຄົນເນາະ. ສ່ວນລາຍນີ້ຍັງຈະບໍ່ໄດ້ທຸກຄົນເນາະ. ກໍຕິດຕາມເນາະທຸກຄົນເນາະ, ຕິດຕາມໄປນີ້ແຫຼະ. ຖ້າວ່າເຫັນແລ້ວສະດວກສົນໃຈກໍສາມາດທັກທາຍຄຸຍໄດ້ເລີຍທຸກຄົນເນາະ. ໄປຮັບຟັງ ແລະ ຮັບຊົມເລື່ອງລາວຂອງເພິ່ນກັນເລີຍທຸກຄົນ. ທຸກຄົນເນາະ, ມື້ນີ້ກໍແກ່ຄົນລຸຍຕະຫຼາດເຊໂນເຮົາມື້ນີ້ເນາະ. ໂດຍ ມາແຕ່ລະຄົນກໍມີສາວໂສດເນາະ. ໂດຍ ກໍມາຫາເພິ່ນເປັນມື້ແລກເນາະ, ກໍເປັນຄັ້ງທຳອິດເນາະ ທີ່ມາຖ່າຍທຳໃນມື້ນີ້ເນາະ. ໂດຍ ໂດຍ ສະບາຍດີ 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 ສະບາຍດີເນາະ. ມາເຈີກັນຄັ້ງແລກທຸກຄົນເນາະມື້ນີ້. ຢາກຂໍອະນຸຍາດຖາມຊື່ ມີຊື່ວ່າຈັ່ງໃດເນາະ? ຊື່ພອນ. ປັດຈຸບັນມີອາຍຸຈັກປີແລ້ວ? ອາຍຸ 47. 47 ປີ. ໂດຍ. 47 ປີ ປີ. ໃຫ້ຜູ້ຈົບຜູ້ງາມເນາະທຸກຄົນເນາະ. ໂດຍ ໂດຍ 47 ຍັງແจ๋ວເພິ່ນວ່າ. ເຄີຍມີຄອບຄົວບໍ່? ເຄີຍມີ. ເຄີຍມີເນາະ. ໂດຍ. ມີລູກມີຫຍັງນຳກັນບໍ່? ມີ. ມີຈັກຄົນ? ສາມຄົນ. ສາມຄົນເນາະ. ໂດຍ. ໃຫຍ່ເບິດລະບໍ່ແຕ່ລະຄົນນີ້? ໃຫຍ່ແລ້ວ, ຜູ້ຫຼ້າກໍ 10 ປີ. ໂອ້ ຜູ້ຫຼ້າ 10 ປີເນາະ. ຜູ້ກົກ 23. ໂອ້ ໂດຍ ເປັນໂສດມານີ້ດົນແລ້ວບໍ່? ປະມານ 5-6 ເດືອນ. 5-6 ເດືອນ. ໂດຍ. ແປວ່າເປັນຮ້າງຫຼືເປັນໝ້າຍ? ເປັນຮ້າງ. ໂອ້ ເປັນຮ້າງເນາະ. ໂດຍ ເລີກລາກັບສາມີນີ້ໄດ້ 5-6 ເດືອນແລ້ວ. ໂດຍ. ໂອ້ ມີການເລີກລານີ້ຈັ່ງໃດ ແບບເອີ້ນຫຍັງ ສີກໃບນ້ຳຕານຫຍັງຮຽບຮ້ອຍບໍ່? ແມ່ນ ສີກໃບນ້ຳຕານຮຽບຮ້ອຍແລ້ວ ບໍ່ມີຫຍັງຂ້ອງ. ໂດຍ ເປັນຈັ່ງໃດ ຄືວ່າຢູ່ນຳກັນມາກະອັນດົນ ເຂົາວ່າຍັງຕ້ອງເລີກກັນ? ບໍ່ເຂົ້າໃຈກັນ. ໂອ້ ຈັກປີກໍໃຊ້ຊີວິດບໍ່ກັນມາ? ກໍຫຼາຍປີຢູ່. ບັດຊິມາບໍ່ເຂົ້າໃຈກັນໃນຊ່ວງໄວນີ້ບັດນີ້ເນາະ. ໂດຍ. ຫຼັງຈາກເລີກລາກັນໄປນີ້ ຈັ່ງໃດ ລູກໆນີ້ຢູ່ນຳແມ່ເບິດບໍ່ ຫຼືໄປຢູ່ນຳພໍ່? ຢູ່ນຳແມ່ສອງຄົນ ຢູ່ນຳພໍ່ຜູ້ໜຶ່ງ. ຢູ່ນຳຍ່າ. ໂດຍ. ບໍ່ແມ່ນຢູ່ນຳພໍ່ ຢູ່ນຳຍ່າ. ຍ່າ. ຍ່າເພິ່ນລ້ຽງບໍ່? ແມ່ນ. ກໍຄືຄວາມສຳພັນກັບຄົນເກົ່ານີ້ຄືຕັດຂາດກັນຮຽບຮ້ອຍເນາະ. ໂດຍ. ບໍ່ຄິດຊິກັບໄປຫາກັນອີກແລ້ວຕິ? ບໍ່ຄິດ. ບໍ່ຄິດແລ້ວເນາະ. ເລີກແລ້ວຄືເລີກ. ໂດຍ ແຕ່ວ່າມື້ນີ້ກໍຄືມາເປີດໂອກາດໃຫ້ຕົວເອງໃໝ່ເນາະ. ໂດຍ. ຄືມາເປີດໃຈອອກທາງຊ່ອງຢູທູບເຮົາ ເພື່ອວ່າຫາຄູ່ ຫຼືຫາສາມີອີກເທື່ອໜຶ່ງເນາະ. ໂດຍ. ການຫາຄູ່ ຫຼືວ່າຫາສາມີນີ້ ຢາກໄດ້ອາຍຸຫຼາຍປານໃດ? ຕອບບໍ່ໄດ້. ແລ້ວແຕ່ແມ່ນບໍ່? ແລ້ວແຕ່. ໂອ້ ຄືບໍ່ໄດ້ຈຳກັດອາຍຸເນາະ. ໂດຍ. ແລ້ວແຕ່ວ່າຜູ້ທີ່ຊິຮັບເຮົາໄດ້ ແລ້ວກໍເຂົ້າມາລົມມາຈີບເຮົາເນາະ. ແມ່ນ. ໂດຍ ຕ້ອງເລືອກຢູ່ບໍ່ ສາວເພິ່ນຕ້ອງເປັນຄົນປະເທດໄທ ປະເທດລາວເຮົານີ້? ບໍ່ເລືອກຊົນຊັ້ນວັນນະ. ໂອ້ ໂດຍ. ຄືວ່າໃນສ່ວນນີ້ກໍບໍ່ໄດ້ມີຂໍ້ຈຳກັດເນາະ. ໂດຍ. ກໍເລີຍຢາກຖາມສະເປັກເນາະ ຂອງຜູ້ຊາຍມັກຄົນແບບໃດ? ມີບໍ່ແບບສະເປັກແບບມັກຜູ້ຊາຍແບບວ່າເຫັນແລ້ວມັກນະ ມີບໍ່? ເຮັດແນວມັກຫັ້ນຫວາ? ໂດຍ ມັກຢາກໄດ້ແບບ ເອົາງ່າຍຄືຢາກໄດ້ສາມີເປັນຄົນແບບນັ້ນແບບນີ້ນະ ມີບໍ່? ກໍແນວຄິດກໍຢາກໄດ້ແບບວ່າ ຖ້າວ່າເຂົາມາດູແລເຮົາ ເບິ່ງຄອບຄົວເຮົາໄດ້ ກໍສາມາດແບບວ່າເຂົ້າໃຈກັນໄດ້ຫັ້ນນະ ແບບເວົ້າກັນເຂົ້າໃຈກັນຫັ້ນນະ. ໂດຍ ຄືເນັ້ນຄວາມເຂົ້າໃຈເນາະ. ໂດຍ ຄວາມເຂົ້າໃຈ ແບບວ່າຄວາມແບບ ມາດູແລຄອບຄົວເຮົາ ດູແລ ເນາະ. ແມ່ນ ດູແລເຊິ່ງກັນແລະກັນຫັ້ນແຫຼະເນາະ. ແມ່ນ. ຖ້າວ່າໃນສ່ວນນີ້ທີ່ແບບບໍ່ຢາກເຈີ ບໍ່ຢາກໄດ້ນີ້ ຈະຜູ້ຊາຍແບບໃດ? ໄປມັກໄປຫຼິ້ນໄປທ່ຽວນີ້ແຫຼະ ບໍ່ຢາກໄດ້ແບບນີ້ນະ. ແມ່ນ. ຄືເຮົາຢູ່ຫຼາຍປານນີ້ ຍັງບໍ່ຈັກພໍ ງ່າຍໆກັນເນາະ. ໂດຍ ຍັງຢາກໄປຫຼິ້ນໄປທ່ຽວຢູ່ ໄປຫຼິ້ນໄປທ່ຽວແບບບໍ່ມາດູແລຄອບຄົວເຮືອນຊານຫັ້ນນະ ແບບນີ້ຫຼີກລ່ຽງແບບນີ້ນະ ບໍ່ເອົາໃຈໃສ່ຄອບຄົວເຮືອນຊານຫັ້ນນະ. ຫຼີກລ່ຽງແບບນີ້ນະ ຫຼີກລ່ຽງຈຸດນີ້ເນາະ. ແມ່ນ. ຫຼາຍໆຄົນກໍຄືບໍ່ຢາກເຈີດອກແບບນີ້ເນາະ. ແມ່ນ. ອັນທີ່ວ່າບໍ່ດູແລຄອບຄົວ ບໍ່ເອົາໃຈໃສ່ຄອບຄົວນີ້ ເອົາຫຼິ້ນເປັນໃຫຍ່ ວ່າງ່າຍໆກັນເນາະ. ແມ່ນ. ໂດຍ ຖ້າເກີດມີຄົນເຂົ້າມາຈີບມາລົມນີ້ນະ ແບບເຂົ້າມາມັກນີ້ ຊິເບິ່ງແຈກັນດົນບໍ່? ກະຄົບໆກັນໄປເບິ່ງ ໂດຍ. ເອົາຕາມຄວາມເປັນຈິງວ່າຊັ້ນຊະເນາະ. ແມ່ນ. ເບິ່ງກັນໄປ ກະຄຸຍກັນໄປ ສຶກສາກັນໄປເນາະ. ໂດຍ. ຖ້າເກີດວ່າຄົນທີ່ເຂົ້າມາຫາເຮົາ ເຮົາໂອເຄ ເພິ່ນກະໂອເຄ ກະຈັ່ງຕົກລົງກັນໂຕນີ້ເນາະ. ໂດຍ. ເບິ່ງກັນໄປແລະເຂົ້າໃຈກັນບໍ່ຫັ້ນນະ ມັນເວົ້າ ໂດຍ. ຄວາມເວົ້າຄວາມວ່າບໍ່ ລັກສະນະຂອງເຮົາມັນເຂົ້າກັນບໍ່ຫັ້ນນະ ເປັນໄປໄດ້ບໍ່ຫັ້ນນະ. ໂດຍ. ກະຈັ່ງວ່າໂອເຄ. ໂດຍ ແນ່ນອນທຸກຄົນເນາະ. ໂດຍ. ຕ້ອງມີການສຶກສາເບິ່ງໃຈຄຸຍກັນເນາະ. ໂດຍ. ວ່າຜູ້ຊາຍທີ່ເຂົ້າມາເຮົານີ້ ເຮົາຊິແບບເພິ່ງພາໄດ້ບໍ່ ຊິມອບຊີວິດເຮົານີ້ເພິ່ນດູແລໄດ້ບໍ່ເນາະ. ໂດຍ. ໂດຍ ຄືປັດຈຸບັນນີ້ຈະເຮັດອາຊີບຫຍັງແດ່ປັດຈຸບັນນີ້? ຄ້າຂາຍ ແລະ ຂາຍເສື້ອຜ້າຢູ່ຕະຫຼາດເຊໂນ. ຂາຍເສື້ອຜ້າ ເປັນຮ້ານໂຕນີ້ເນາະ. ໂດຍ. ໂອ້ ເຮັດອາຊີບນີ້ມາດົນປານໃດ? ກໍ 10 ກວ່າປີແລ້ວ. 10 ກວ່າປີແລ້ວ. ແມ່ນ. 10 ປາຍປີ. ຂາຍເສື້ອຜ້າເດັກນ້ອຍ ເສື້ອຜ້າຜູ້ໃຫຍ່ນຳເນາະ. ແມ່ນ. ໂດຍ. ອັນນີ້ຄືມາເຊົ່າເພິ່ນບໍ່ ຫຼືວ່າເປັນທີ່ຕົວເອງເລີຍ? ອັນນີ້ຫວາ ເຮົາກະເຊົ່າກໍບໍ່ແມ່ນ ເຮົາຈ່າຍເປັນລາຍວັນ. ໂອ້ ກໍວັນລະເທົ່າໃດຈ່າຍເພິ່ນ? ວັນໜຶ່ງ 30. 30 ພັນ. ແມ່ນ 30 ພັນ. ໂດຍ ຖ້າລວມກໍເປັນປີໜຶ່ງກໍ 10 ປາຍລ້ານນີ້. ໂດຍ ຫຼາຍເປັນປີເນາະ. ແມ່ນ. ຄືມາຂາຍຢູ່ນີ້ບໍ່ ອັນ 10 ກວ່າປີລະ? ແຕ່ເກົ່າກໍຢູ່ໃນຫ້ອງ ເຊົ່າເປັນຫ້ອງຢູ່ ເຊົ່າເປັນຕຶກ ແລ້ວມັນແພງເດ້ ມັນແພງກໍ ໂດຍ. ສູ້ບໍ່ໄຫວ ກໍເລີຍອອກມາຂາຍຢູ່ນອກ. ເຄີຍຂາຍຢູ່ທາງໃນພຸ້ນນີ້ບໍ່? ແມ່ນ. ເປັນໃດລາຍໄດ້ບັດນີ້ ລະຫວ່າງຢູ່ໃນກັບຢູ່ນອກ ໂຕໃດຂາຍດີກວ່າ? ກໍຢູ່ນອກກໍພໍໄດ້ຢູ່ ຫາກຊ່ວງນີ້ໜ້າຝົນມັນກໍບໍ່ປານໃດ ຊ່ວງນີ້ນະ. ໂອ້ ແນ່ນອນເນາະ. ແມ່ນ. ລູກຄ້າສ່ວນຫຼາຍໜ້າຝົນຈະບໍ່ຄ່ອຍອອກຈາກບ້ານເນາະ. ແມ່ນ. ລູກຄ້າຈະບໍ່ຫຼາຍຊ່ວງໜ້າຝົນ ຍາມແລ້ງກໍພໍໄດ້ຂາຍ. ຄືອັນນີ້ກໍເປັນອາຊີບຫຼັກໆເລີຍເນາະ ໂດຍ ທີ່ວ່າຫາເງິນລ້ຽງລູກລ້ຽງເຕົ້າເນາະ. ແມ່ນ ອາຊີບຫຼັກເປັນຂອງຄອບຄົວເລີຍອັນນີ້ນະ. ເປັນເສົາຫຼັກຂອງຄອບຄົວເລີຍ. ໂດຍ ຄືແບບລູກຜູ້ທີ່ຢູ່ນຳແມ່ພອນນີ້ນະ ເພິ່ນໄດ້ໄປເຮັດວຽກເຮັດງານຢູ່ບໍ່ຊະ? ລູກສາວບໍ? ໂດຍ ອາຍຸຈັກປີແລ້ວລູກສາວ? ໄດ້ 23. ໂອ້ 23 ແລ້ວເນາະ ຍັງບໍ່ທັນມີຄອບຄົວບໍ? ຍັງ. ຖ້າວ່າທາງແມ່ພອນຊິມີສາມີໃໝ່ ທາງລູກເພິ່ນເຫັນດີນຳບໍ່? ກໍມັນກໍແລ້ວແຕ່ສິດທິຂອງແມ່ນີ້ນະ. ໂອ້ ຢ້ານ ຄວາມສຸກຂອງແມ່ເນາະ. ຢ້ານວ່າລູກຫ້າມ ແບບວ່າ ແມ່ເລີກກັບພໍ່ເຮົາໄປແລ້ວ ເຈົ້າບໍ່ຕ້ອງມີຜູ້ໃໝ່ເດີ ບໍ່ຕ້ອງມີໃຜ ເຮົາຫວງເຈົ້າ ຈັ່ງຊີ້ຫັ້ນນະ. ໂດຍ ແລ້ວແຕ່ແມ່ ແລ້ວແຕ່ແມ່ເນາະ. ໂດຍ. ຖືວ່າລູກສາວກໍຄິດເຫັນຄວາມສຸກຂອງແມ່ຄືກັນເນາະ. ໂດຍ. ແນວໃດແມ່ມີຄວາມສຸກ ລູກສາວກໍດີໃຈນຳ ວ່າງ່າຍກັນເນາະ. ໂດຍ ລູກສາວກໍມີຄວາມສຸກນຳຫັ້ນແຫຼະ. ໂດຍ. ໂອ້ ໂດຍ ກໍຖືວ່າໃນສ່ວນຂອງລູກນີ້ບໍ່ມີບັນຫາຫຍັງເນາະ. ໂດຍ. ຖ້າເກີດວ່າໄດ້ສ້າງຄອບຄົວໄດ້ສາ ຕ້ອງເອົາເພິ່ນມາຢູ່ນຳບໍ່ ຫຼືວ່າຕ້ອງໄປຢູ່ນຳເພິ່ນກໍໄດ້ບໍ່? ກໍແລ້ວແຕ່ເຮົາເວົ້າກັນເນາະ ອັນນັ້ນນະ. ໂອ້ ເຮົາຊິຢູ່ໃສຕົກລົງກັນ. ຖ້າວ່າຢູ່ກັນໄປ ຄົບກັນໄປ ກໍແລ້ວແຕ່ເຮົາເວົ້າກັນ ບັດນັ້ນນະ. ຢູ່ໃສກໍໄດ້. ເພາະເນື້ອຄູ່ເຮົາກໍບໍ່ຮູ້ວ່າຊິເຈີເນື້ອຄູ່ທາງໃດເນາະ. ໂດຍ. ທີ່ອາດຈະເຈີທາງໄກ ຫຼືວ່າອາດຈະເຈີທາງໃກ້ໆກັນກໍມີເນາະ. ຈັກຊິເປັນແບບໃດຫັ້ນກໍຍັງບໍ່ຮູ້ຫັ້ນນະ. ມັນເປັນເລື່ອງຂອງອະນາຄົດເນາະ. ໂດຍ. ກໍຄືວ່າໄດ້ຫຍັງກໍແລ້ວແຕ່ຕ້ອງໄດ້ລົມກັນເນາະ ສອງຄົນເນາະ. ໂດຍ. ຕົກລົງກັນຊິແນວໃດຄ່ອຍວ່າກັນເນາະ. ໂດຍ. ຄືໜຸ່ມໄທນີ້ເຄີຍລົມຢູ່ບໍ່ແມ່? ບໍ່ເຄີຍ. ບໍ່ເຄີຍເນາະ. ໂດຍ. ຄືມື້ນີ້ອອກມາເປີດໃຈນີ້ ຕ້ອງມີຢູ່ແລ້ວໜຸ່ມໄທເນາະ. ຄິດວ່າຊິລົມນຳເພິ່ນໄດ້ຢູ່ບໍ່? ກໍໜ້າວ່າຈະໄດ້ຢູ່. ໄດ້ຢູ່ເນາະ. ກໍສຶກສາກັນໄປ. ໂດຍ. ສຶກສາກັນໄປ ຄົບກັນໄປເບິ່ງ ສຶກສາກັນໄປເບິ່ງ ເບິ່ງໃຈກັນໄປກ່ອນຫັ້ນນະ. ໂດຍ. ຕ້ອງເອົາໃຈແລກໃຈເນາະ. ໂດຍ. ໜຸ່ມໄທ ໜຸ່ມລາວ ຫຼືໜຸ່ມໄປທຳງານຢູ່ຕ່າງປະເທດ ກໍລອງເຂົ້າມາລົມກັນເບິ່ງເນາະ. ໂດຍ. ທີ່ສະໜິມສະແໜນເຮົາເນາະ. ໂດຍ. ໄດ້ໂອ້ລົມກັນ ເຂົ້າໃຈກັນກໍມີ. ໂດຍ. ແມ່ນໆ. ໂດຍ. ຖ້າວ່າເພິ່ນຊິມາຫາເດຊະ ໃຫ້ເພິ່ນມາຢູ່ບໍ່? ກໍແລ້ວແຕ່ເພິ່ນສະດວກເນາະ. ໂອ້ ຖ້າວ່າເພິ່ນສະດວກນີ້ ກໍຄືທາງແມ່ພອນກໍຍິນດີຕ້ອນຮັບເພິ່ນບໍ່? ໂດຍ. ໂດຍ. ແລ້ວແຕ່ເພິ່ນສະດວກ ແບບວ່າເຮົາລົມກັນໄປ ຄົບກັນໄປຫັ້ນນະ. ໂດຍ. ກໍແລ້ວແຕ່ວ່າເພິ່ນສະດວກ ເພິ່ນມາໄດ້ບໍ່ ອີ່ຫຍັງຫັ້ນນະ. ໂດຍ. ຖ້າແບບວ່າໄດ້ແບບລົມກັບໃຜສັກຄົນ ສົມຫວັງສົມຫວັງ ຊິມີແບບການຈັດງານແຕ່ງຈັ່ງຊີ້ບໍ່ແມ່? ກໍແລ້ວແຕ່ສອງຄົນເຮົາເວົ້າກັນເນາະ. ແຕ່ງບໍ່ ຫຼືວ່າເຮັດ ໂດຍ. ເຮັດຮີດຕາມຄອງຊື່ບໍ່ ກໍແລ້ວແຕ່ຕົກລົງກັນເນາະ. ແມ່ນ. ແລ້ວແຕ່ຕົກລົງກັນຫັ້ນນະ. ໂດຍ. ບາງທີເພິ່ນສະດວກ ເພິ່ນຢາກຈັດຈັ່ງໃດກໍຈັດ ກໍເຮົາກໍຕ້ອງຕາມເພິ່ນເນາະ. ໂດຍ. ໂອ້ຍ ເຮົາກໍອາຍຸຫຼາຍແລ້ວ ກໍເຮັດກັນຕາມຄອງເຮົາກໍໄດ້ແຫຼະ ນີ້ກໍວ່າກັນຕົວນີ້ເນາະ. ແມ່ນໆ. ເນາະ ມີແຕ່ວ່າໃຫ້ແຫຼະທຸກຄົນ ໜຸ່ມໆຄົນໃດທີ່ວ່າຫາຄົນທີ່ແບບພ້ອມທີ່ຈະສ້າງຄອບຄົວເນາະ ຫຼືວ່າຢາກໂອ້ຢາກລົມ ກໍສາມາດທັກທາຍເຂົ້າມາໄດ້. ຖ້າເພິ່ນສົນໃຈເດຊະ ມີຂໍ້ມູນທາງຕິດຕໍ່ຫຍັງແດ່ໃຫ້ເພິ່ນ? ມີເຟສ ມີລາຍ ມີແອັບບໍ່? ມີ ໃຊ້ແອັບຢູ່. ໃຊ້ແອັບຢູ່ເນາະ. ໂດຍ. ລາຍນີ້ມີບໍ່? ລາຍບໍ່ໄດ້ໃຊ້. ເຟສເດ? ເຟສໃຊ້. ກໍຖືວ່າມີເຟສແລ້ວກໍວັອດແອັບເນາະ. ໂດຍ. ເພາະວ່າເພິ່ນກໍຈະໄດ້ຕິດຕໍ່ໂທລົມກັນ ແຊັດຂໍ້ຄວາມລົມກັນຫັ້ນແຫຼະເນາະ. ໂດຍ. ມັນຈັ່ງຊິເຂົ້າອົກເຂົ້າໃຈກັນ. ບາງທີໃນການແບບວ່າຊິໃຫ້ເພິ່ນມາຫານີ້ ບາງທີເພິ່ນອາດຈະຍັງບໍ່ສະດວກເນາະ. ໂດຍ. ກໍຕ້ອງຄຸຍກັນຜ່ານໂທລະສັບກ່ອນ. ແມ່ນ. ຄຸຍກັນແລ້ວ ເຂົ້າອົກເຂົ້າໃຈ ຢາກມາຢ້ຽມມາຢາມຫາສູ່ ກໍຈັ່ງວ່າກັນຕົວນີ້ເນາະ. ເນາະ ຊ່ວງນີ້ໜ້າຄົນກໍຄ່ອນຂ້າງລຳບາກແລ້ວເນາະ ໃນການຂາຍເຄື່ອງ. ແມ່ນ. ຄືແມ່ນເປັນຄົນແຖວເຊໂນນີ້ບໍ່ ຫຼືວ່າແຖວໃດ? ບ້ານເກີດເມືອງນອນຫວາ. ໂດຍ. ວຽງ. ໂອ້. ບ້ານເກີດເມືອງນອນຢູ່ວຽງ. ແມ່ນ ແຕ່ມາຢູ່ເຊໂນນີ້ກໍໄດ້ຫຼາຍປີແລ້ວ ແຕ່ອາຍຸ 22 23 ປີ. ມາສ້າງຄອບຄົວ ປັດຈຸບັນນີ້ນີ້ກໍໄດ້ 47 ແລ້ວເນາະ ກໍຫຼາຍປີເດ້. ໂດຍ. ມາຢູ່ ມາສ້າງຄອບຄົວຢູ່ເຊໂນພຸ້ນບໍ່? ແມ່ນ. ໂອ້ ຄືວ່າຄົນເກົ່ານີ້ເປັນຄົນຢູ່ເຊໂນນີ້? ແມ່ນ. ໃຊ້ຊີວິດຄູ່ກັນກະດົນເຕີບເນາະແມ່. ໂດຍ. ໂອ້ ແຕ່ກະຍັງຕ້ອງໄດ້ເລີກລາກັນເນາະ. ແມ່ນ. ຍ້ອນຄວາມບໍ່ເຂົ້າໃຈກັນນີ້ບໍ່? ແມ່ນ. ຖືວ່າເປັນບຸນວາສະໜາເຮົາສ້າງບຸນມານຳກັນສ່ຳນີ້ເນາະ. ໂດຍ. ແຫຼະທຸກຄົນ. ໂດຍ. ໄດ້ກັບໄປຢ້ຽມບ້ານເກີດບໍ່ແມ່? ກໍໄປຢູ່ປີລະເທື່ອ. ປີລະເທື່ອເນາະ. ປີລະເທື່ອຈະຊິເມືອເທື່ອໜຶ່ງ ມີວຽກແລ້ວຈັ່ງເມືອຫັ້ນເດ້. ໂດຍ. ວຽກຈຳເປັນແລ້ວເຮົາກໍເມືອ. ວຽງມາເປີດຮ້ານເປີດເຄື່ອງຢູ່ເຊໂນເຮົາເນາະ. ໂດຍ. ຜູ້ໃດໄປໄກມາກໍແວະອຸດໜູນໄດ້ ຄົນຢູ່ນີ້ແຫຼະ ໝ່ອງຈໍ່ໆທາງເຂົ້ານີ້ແຫຼະເນາະ. ໂດຍ. ແມ່ນ. ແມ່ນ ຮ້ານຂາຍລົດໄຖເນາະ. ຂາຍລົດໄຖ. ຊື້ບີລົດໄຖກໍແວະເລີຍກໍໄດ້. ແຖວທາງເຂົ້ານີ້ເລີຍ. ໂດຍ. ກໍມີເສື້ອຜ້າຜູ້ໃຫຍ່ ເສື້ອຜ້າໄວລຸ້ນ ແລ້ວກໍເສື້ອຜ້າຜູ້ເຖົ້າເດັກນ້ອຍນຳເນາະ. ໂດຍ. ຖືວ່າມີຄົບທຸກຄົນເລີຍ. ໂດຍ. ທຸກຄົນ ກິນເຂົ້າທ່ຽງແລ້ວຊະແມ່? ຍັງ. ຍັງບໍ່ທັນກິນບໍ່? ໂດຍ. ຈັກໂມງຈະປິດຮ້ານນີ້ນະ? ກໍອີງຕາມ ຊ່ວງນີ້ມັນຝົນຕົກດຸ. ໂອ້. ມັນກໍເວົ້າເປັນໂມງບໍ່ໄດ້ຫັ້ນນະລະ. ກໍອີງຕາມ ຖ້າຝົນບໍ່ຕົກກໍຄ່ຳ 3 4 ໂມງ 5 ໂມງ. ໂດຍ. ຄັນຝົນຕົກກໍ 2 ໂມງ 3 ໂມງ ຝົນຕົກກໍໄດ້ປິດ. ຄັນຝົນຕົກມັນຕ້ອງໄດ້ເກັບເນາະ. ແມ່ນ. ເກັບກໍຄືໄວ້ຢູ່ໃນນີ້ບໍ່ ເຄື່ອງ ຫຼືວ່າເອົາເມືອນຳ? ບໍ່ໄດ້ເອົາເມືອ ກໍໄວ້ນີ້. ນອນຢູ່ນີ້ບໍ່? ບໍ່ ແບບມັນມີ ລປພ ເຂົາເຈົ້າຍາມ. ໂອ້ ໂດຍໆ ມີ ລປພ ຍາມ. ຢ້ານເອົາໄວ້ນີ້ແຫຼະ ບໍ່ມີຄົນເຝົ້າເນາະ ຢ້ານມີຄົນມາລັກມາຫຍັງຫັ້ນເນາະ. ໂອ້ ແຕ່ວ່າຍັງມີ ລປພ ເພິ່ນເຝົ້າເນາະ. ລປພ ນີ້ຕ້ອງຈ້າງເປັນສ່ວນໂຕບໍ່? ກໍບໍ່ ກໍເຂົາເຈົ້າກໍມາເກັບອັນຢູ່ໃນລວມມັນເປັນມື້ຫັ້ນເລີຍເດ້. ແບບເປັນຄົນຂອງທີ່ໃຫ້ເຊົ່າພື້ນທີ່ນີ້. ແມ່ນ. ໂດຍ ດີເນາະແບບນີ້ເນາະ. ແມ່ນ. ໂດຍ ແລ້ວມັນກໍຮັກສາ ເອົາຫຍັງໄວ້ກໍບໍ່ເສຍດອກຢູ່ຕະຫຼາດນະ. ໂດຍ. ເພາະວ່າເຂົາເຈົ້າກໍຮັກສາຄວາມປອດໄພດີໆເດ້ ທາງຕະຫຼາດເຮົາກໍໄດ້. ພວກ ລປພ ເພິ່ນ. ໂດຍ ກໍບໍ່ມີໃຜສາມາດຊິເຂົ້າມາລັກໄດ້. ໂດຍ ໂດຍ ກໍຖືວ່າ ເພິ່ນຢູ່ເປັນຈຸດເປັນຈຸດເດ້ ລປພ ເຂົາເຈົ້າ. ໂອ້ ມີຕະຫຼາດ ມີສີ່ຊອຍເນາະ. ແມ່ນ. ຢູ່ຈຸດນັ້ນຈຸດນີ້ເຂົາເຈົ້າກໍແບ່ງກັນເດ້. ໂດຍ 4 ໂມງ 3 ໂມງ 4 ໂມງ ເຂົາເຈົ້າກໍເລີ່ມເຂົ້າມາແລ້ວ ລປພ ນະ. ໂອ້ ເຂົ້າມາຢູ່ນະ. ເວລາເປີດຕ້ອງມາເປີດແຕ່ເຊົ້າບໍ່? ກໍອີງຕາມຄວາມສະດວກ ບາງເທື່ອຄາວຽກຄາຫຍັງກໍສວຍ. ບາງມື້ກໍແຕ່ເຊົ້າ ບາງມື້ກໍ 6 ໂມງ ບາງມື້ກໍ 7 ໂມງເຄິ່ງ ເພື່ອເຮົາໄປສົ່ງລູກສົ່ງເຕົ້າ ເພື່ອເຮົາກິນ ແຕ່ງອາຫານໃຫ້ລູກກິນເຂົ້າໄປໂຮງຮຽນ ເພື່ອໄປສົ່ງລູກເດ້. ໂດຍ ເຮົາຄົນໂຕຜູ້ດຽວຫັ້ນນະ ມັນກໍເລີຍຍາກ. ແມ່ນແຫຼະເນາະ ເຮັດ ເພື່ອຫັ້ນເພື່ອນີ້ ເນາະ ເຮັດລະບຽບ ແມ່ນ ທາງທີ່ແນ່ ໜ້າທີ່ຮັບຜິດຊອບຄອບຄົວເຮືອນຊານ ເຮົາຜູ້ດຽວຫັ້ນນະ. ໂດຍ ລູກເຈັບລູກໄຂ້ກໍຜູ້ດຽວ. ຢູ່ໂຕຜູ້ດຽວ ພວກພີ່ນ້ອງກໍບໍ່ຄ່ອຍ ບໍ່ໄດ້ມີເດ້ ໂຕຜູ້ດຽວເດ້ ມາຢູ່ວຽງເຊໂນກໍໄດ້ ມາອາໄສທາງນີ້ເປັນພີ່ເປັນນ້ອງເດ້. ຢູ່ໂຕຜູ້ດຽວນີ້ແຫຼະ ຢູ່ກັບລູກນີ້ແຫຼະ ສອງຄົນນີ້. ໂດຍ ໂອ້ ເຖົ້າໂອຊິ. ໂດຍ ຢູ່ກັບສອງແມ່ລູກນັ້ນແຫຼະ. ຄືວ່າຫັ້ນແຫຼະທຸກຄົນ ສົນອົກສົນໃຈ ທັກທາຍເຂົ້າມາໄດ້ເນາະ ມີເຟສ ມີວັອດແອັບ ເຂົ້າມາລົມ ເຂົ້າມາສຶກສາກັນເນາະ ຊິໄດ້ເປັນເນື້ອຄູ່ ຫຼືວ່າຊິໄດ້ເປັນພີ່ເປັນນ້ອງ ກໍເບິ່ງໄປຕາມການໂອ້ລົມກັນແຫຼະເນາະ ການຕົກລົງກັນເນາະ. ໂດຍ ບາງທີລົມກັນແລ້ວ ທຳຄວາມຮູ້ຈັກກັນ ບັດມີບາງເລື່ອງບໍ່ເຂົ້າໃຈກັນ ກໍເປັນນ້ອງກັນເນາະ. ໂດຍ ໂອເຄເນາະທຸກຄົນ ເຮົາກໍຄືຊິບໍ່ມີຫຍັງຫຼາຍທຸກຄົນເນາະ ມີແຕ່ວ່າໃຫ້ໄປຫາເຄື່ອງກັນຕໍ່ເນາະ ເຮົາກໍຂໍລົບກວນເວລາເພິ່ນສ່ຳນີ້ແຫຼະ ມີຫຍັງກໍສາມາດທັກທາຍໂອ້ລົມກັບທາງແມ່ພອນໄດ້ທຸກຄົນເນາະ. ເຮົາກໍຊິເອົາສ່ຳນີ້ກ່ອນ ມື້ໜ້າມື້ໃນຈັ່ງຄ່ອຍວ່າກັນໃໝ່ເນາະ. ໂດຍ ໂດຍ ສະບາຍດີ. ສະບາຍດີ.